ອັນນີ້ແມ່ນອຸທະຍານຫີນຕັ້ງ ຄືກະໂຕກ. ໂຕນີ້ນີ້ ຄິດວ່າໂຕນີ້ນີ້ຕ້ອງຈະແມ່ນຄົນຫວຽດນາມແມ່ນບໍ່? ບ່ອນເຂົາອັນນັ້ນເດ້ ບ່ອນເຂົາໄປເອົາຢູ່ພຸ້ນ ຫີນນີ້ ຢູ່ແຄມນ້ຳເບິນນີ້ແຫຼະ ອ່າງລົງໄປພຸ້ນເນາະ ໄປເຫັນໄດ້ມີຜ້າມີຫຍັງ ເຂົາໄປ ຄືວ່າເຂົາໄປຟ້າໄປຫຍັງເອົານີ້ນະ ແລ້ວເຂົາຈັ່ງແບກຂຶ້ນມາເນາະ ເຂົາຈັ່ງຝັງຍ້າຍຂຶ້ນມາແຕ່ພຸ້ນ. ຍາວເຕີບບໍ່ອັນນີ້ບໍ່? ໂອ້ ຕັ້ງແຕ່ພຸ້ນເລີຍ ບ່ອນເຂົາເອົາພຸ້ນເນາະ. ເຂົາຝັງມານີ້ນະ. ຝັງມາແນວນີ້ແຫຼະ ເປັນ ນີ້ ສັນພູໂຕນີ້ໄປຮອດພຸ້ນ ໄປຮອດອັນບ້ານຫຼອງອັງ ກາຍບ້ານຫຼອງອັງໄປໜຶ່ງນີ້ ສັນພູໂຕນີ້ນະ. ມີໝົດອັນນີ້ນະ. ສະເພາະຈັ່ງວ່າເປັນອຸທະຍານ ເຂົາວ່ານ້ອຍໆປານນີ້ ເຂົາບໍ່ວ່າອຸທະຍານດອກເນາະ. ໂຕນີ້ຖືວ່າ